ມີພໍ່ ເພິ່ນເຄີຍຖາມຢູ່ບໍ່ເອື້ອຍ ແຕ່ລະມື້ ແຕ່ລະມື້ຊີ້? ເຄີຍ. ຮະ? ເພິ່ນຖາມຢູ່ບໍ່? ພີ່ນ້ອງເອີຍ ເພິ່ນຖາມ ແຕ່ວ່າເຮັດຈັ່ງໃດເນາະ? ການທີ່ວ່າ ນີ້ແຫຼະ ເຮົາຊິປິດບັງໄປຕະຫຼອດນີ້ກໍຄືວ່າແຫຼະພີ່ນ້ອງເອີຍ. ຕື່ນເຊົ້າມາແລ້ວ ເດັກນ້ອຍເພິ່ນຕ້ອງຖາມ ໄປພໍ່ມາບໍ່ນີ້ ແຕ່ລະມື້ເນາະ. ບັດເຮົາຊິຕອບເພິ່ນວ່າຈັ່ງໃດບາດ? ອອກບໍ່ໄດ້ແລ້ວອີ່ຫຼ້າ ອອກມາເດີ ຢ່າດື້ເດີ. ພີ່ນ້ອງເອີຍເນາະ ນີ້ກະ ແລະລາວຖືວ່າຕັດສິນໃຈເດັດຂາດ. ອອກມາຕິງດິງ. ເອົາ ພີ່ນ້ອງເອີຍເນາະ ຕັດພາບມາບັດນີ້ກໍຢູ່ບ້ານຂອງທາງເອື້ອຍ ຊື່ຫຍັງເນາະ ພີ່ນ້ອງ ບໍ່ສະດີກໍບໍ່ໄດ້ມາແຕ່ດົນ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີອີກແລ້ວ ພີ່ນ້ອງເອີຍເນາະ. ພົບກັນຄືເກົ່າ ພີ່ນ້ອງເອີຍເນາະ. ຕອນນີ້ກໍເປັນເຂດດົນເຕີບແລ້ວ ພີ່ນ້ອງ ທີ່ວ່າຈະໄດ້ບໍ່ໄດ້ເຂົ້າມາທາງເອື້ອຍລາວ ພີ່ນ້ອງເອີຍເນາະ. ຕັ້ງແຕ່ຜົວໜຶ່ງເມຍສອງ ພີ່ນ້ອງເອີຍເນາະ. ຖືວ່າຄລິບນີ້ເນາະ ກະໄດ້ຍິນຂ່າວໆເນາະ ທາງບ່າວຊຽນວ່າໄດ້ເອື້ອຍເພິ່ນໄດ້ເລີກລາກັນແລ້ວວ່າແລ້ວ ພີ່ນ້ອງເອີຍເນາະ. ໂທ້ ທາງເອື້ອຍເພິ່ນກໍຢູ່ເຮືອນພໍດີ. ສະບາຍດີເດີ ສະບາຍດີ. ທາງເອື້ອຍຫຍັງເກາະ? ເອື້ອຍຊ້ອຍ ຊ້ອນ. ເບິ່ງພີ່ນ້ອງເອີຍເນາະ ເອື້ອຍຊ້ອນ. ສະບາຍດີບັກຫຼ້າ. ໂອ້ ໄດ້ເຄື່ອງຫຼາຍເນາະ. ແຍງຊິອັນໜຶ້ງເຂົ້າບໍ່? ໂອ້ ໄກ່ມາ ໄກ່ເຈາະ. ໃຊ້ລູກເອື້ອຍຈັກຄົນກໍຕອນນັ້ນ? ສາມຄົນ. ຮະ? ຫ້າຄົນ. ບາດນີ້ຄືໄດ້ຍິນຂ່າວວ່າຜົວປະ ໂອ້ ໂທ້ໆ ປະກັບຜົວບໍ່? ປະແລ້ວ. ປະດົນເຕີບແລ້ວບໍ່? ດົນແລ້ວ. ເປັນໄດ້ຄືໄດ້ວ່າເອງ ອັນນີ້ໄມ້ນັ້ນເນາະ. ອັນນີ້ນີ້ກົດກັນນີ້ ແລ້ວກະບີບໃສ່ອັນຄໍເສື້ອກໍໄດ້. ໃສ່ຖົງເສື້ອ. ຖົງເສື້ອກໍໄດ້. ເປັນໄດ້ຄືວ່າໄດ້ປະ? ປະແລ້ວ ແບບລາວບໍ່ຫາບໍ່ຫຍັງນີ້ແຫຼະ. ຫື? ລາວບໍ່ຫາບໍ່ສ້າງນີ້ແຫຼະ ຄືວ່າຊິລະເຮືອນຊິລົ້ມນີ້ ລາວກໍບໍ່ສົນໃຈບໍ່ຄື ແຕ່ຊິຢູ່ນຳໄດ້ບໍ່? ມັນກໍຕ້ອງຢູ່ນຳບໍ່ໄດ້. ຕ້ອງໄດ້ ຄືທາງລາວບໍ່ໄດ້ມາ ຖືກເພິ່ນ ລູກຖືກເພິ່ນ. ຄືທາງລາວບໍ່ໄດ້ມາດົນເຕີບແລ້ວບໍ່? ບໍ່ໄດ້ມາຫາ ຈັກເດືອນແລ້ວບໍ່ໄດ້ມາຫາ? ຄືວ່າແຕ່ເຈົ້າກໍມາບໍ່ຕອນນັ້ນ? ແຕ່ເຈົ້າມາພຸ້ນແຫຼະ. ແຕ່ພຸ້ນໝົດເລີຍ? ແມ່ນ. ແລ້ວລາວກໍບໍ່ໄດ້ມາເລີຍ? ແມ່ນ. ພາກັນຫຼິ້ນຢູ່ກະລ່າງໄປຫາໄປ. ຢ່າຍາດກັນ ຢ່າຍາດ ແຕ່ພຸ້ນແຫຼະ. ຕັ້ງແຕ່ພຸ້ນເລີຍເພິ່ນກໍບໍ່ໄດ້ມາ? ແມ່ນ. ຕ່າງຄົນຕ່າງໄປແບບນີ້. ຖາມໄຖ່ເບິ່ງພີ່ນ້ອງເນາະ ຄືແຕ່ກີ້ທາງບ່າວສາລີກໍເຂົ້າມານີ້ແຫຼະພີ່ນ້ອງເອີຍ. ຖືວ່າເອື້ອຍເພິ່ນກະເປັນໄດ້ບໍ່ ເຮົາຕັ້ງປະເພິ່ນບໍ່ ຫຼືວ່າແນວໃດ? ປະ ຕັ້ງປະນີ້ແລ້ວ. ຢູ່ມັນກໍບໍ່ລອດ. ບໍ່ໄດ້ຄິດຮອດເພິ່ນບໍ່ຊະບັດ? ຄິດຮອດເພິ່ນນະ ບໍ່ນະ ເພາະວ່າລາວກໍບໍ່ກຸ້ງບໍ່ກາງຢູ່ກໍໄດ້. ຖ້າເຮັດເຮືອນເຮັດຊານລາວກໍຄືໄປຊິລະ ເຮືອນຊານກໍຊິລົ້ມ ລາວກໍບໍ່ນຳ ລູກກໍມືໃຫຍ່ເນາະ. ບັດນີ້ຄືທາງເອື້ອຍນີ້ ເອົາກັບທາງອ້າຍລາວຈັກປີແລ້ວກໍລືມແລ້ວພີ່ນ້ອງເອີຍ ທາງບ່າວສາລີກໍຖາມຄືນນີ້ກ່ອນເນາະ. ມັນກໍ 10 ກວ່າປີແລ້ວ. 10 ກວ່າປີແລ້ວ. ເພາະວ່າຜູ້ນັ້ນກໍຈົນ ຜູ້ລູກກົກຜູ້ທາງນັ້ນຫັ້ນກະ 10 ປາຍກວ່າປີແລ້ວ 16 17 ປີແລ້ວບໍ. ທີ່ແບບລູກກັບຜູ້ອ້າຍຜູ້ນີ້ບໍ? ແມ່ນ. ອໍ ຄືທັງລູກທັງເບິດເອື້ອຍນະ ຫ້າຄົນ? ຫ້າຄົນ ທັງຜູ້ຜົວເກົ່າ. ອໍ ກັບຜູ້ເກົ່າ. ແມ່ນ. ບັດນີ້ອີກສາມຄົນນະຢູ່ນີ້ ຜົວໃໝ່. ຢູ່ຜົວໃໝ່. ແມ່ນ. ຢູ່ພີ້ສອງຄົນ? ຢູ່ພີ້ສອງ ຢູ່ນຳລາວຜູ້ໜຶ່ງ ແບບນີ້. ໂອ້ ຜູ້ນັ້ນກໍຢູ່ນຳພໍ່. ຜູ້ຫຼ້າສຸດ? ຜູ້ຫຼ້າສຸດກໍນີ້ເດ້. ຜູ້ນີ້ບໍ່? ຜູ້ຍິງຜູ້ນີ້ແຫຼະ. ຫຼ້າສຸດແລ້ວ ຂອງເດັກ ມາພີ່ລູກມາ. ເອົາເຮີ້ຍ. ໂອ້ຍ. ເພິ່ນຈະຢຽບຂະໜົມເນາະ. ມາ ມາ ຢ່າດື້ເດີລູກເດີ. ກະທຳມະດາພີ່ນ້ອງເດັກນ້ອຍ. ຄືຕັດສິນໃຈເລີກເນາະ. ໃຈເລີກ. ເພິ່ນກໍບໍ່ໄດ້ມາສົ່ງເຂົ້າສົ່ງນ້ຳ ວ່າໄງຊະເນາະ. ບໍ່ ມີແຕ່ຫາແບບຫາກິນເອງ. ຕັດສິນໃຈເດັດຂາດເລີຍບັດນີ້. ແມ່ນ. ແຕ່ວ່າຄືຕອນນັ້ນນະ ຄືທາງເອື້ອຍນີ້ບໍ່ໄດ້ຕົກແຕ່ງກັນຕາມ ບໍ່ໄດ້ແຕ່ງ ບໍ່ໄດ້ຫຍັງ. ວ່າໄງ ຄືບໍ່ໄດ້ຖືກຕ້ອງຕາມກົດໝາຍບໍ່? ແມ່ນ. ອໍ ຄືຢ່າຮ້າງກັນນີ້ກໍບໍ່ໄດ້ມີເຊັນສັນຍາຫຍັງກັນຈັກດີ້? ບໍ່ມີ. ໂອ້ ສົມມຸດວ່າເພິ່ນມາ ງໍ້ມາຂໍຄືນດີໄດ້ ຊິກັບໄປອີກບໍ່? ບໍ່ເອົາ. ບໍ່. ຄືຢ່າໄປຊິ ຄັນຖ້າວ່າງໍ້ຂຶ້ນມາອີກກໍພວກແມ່ບ້ານເຂົາຊິຈັບແບບນີ້ນະ. ເພິ່ນເວົ້າໄວ້ບໍ່? ແມ່ນ. ໂອ້ ມັນກໍຫຼາຍປີ. ເວົ້າງ່າຍໆກໍແບບວ່າຫຼິ້ນຊູ້. ໂອ້ ເວົ້າງ່າຍກໍຂໍອະນຸຍາດນຳ ເປັນຊູ້. ແມ່ນ. ຄືທາງເອື້ອຍນີ້ເປັນຊູ້ເພິ່ນຊີ້ເນາະ. ແມ່ນ. ອໍ ກໍແບບເປັນຜົວກໍເປັນຜົວຊະແບບນີ້ນະ. ອໍ ກໍເລີຍຄິດນ້ອຍເນື້ອຕ່ຳໃຈ ກໍເລີຍຕັດສິນໃຈເດັດຂາດເລີຍ. ແມ່ນ. ອໍ ບັດນີ້ລູກເຕົ້າ ບັດລູກໄດ້ຮູ້ຢູ່ບໍ່ວ່າເພິ່ນບໍ່ມີພໍ່? ບໍ່ໄດ້ບອກ. ເປັນຈັ່ງໃດຄືບໍ່ບອກ? ເອົ້າ ຖ້າບອກເຂົາໄປ ເຂົາກໍຊິຄິດຮອດພໍ່ເຂົາເນາະ. ອໍ ເຂົາກໍບໍ່ບອກເຂົາ. ຖ້າວ່າເຮົາບໍ່ບອກຕອນນີ້ ຕອນໜ້າບັດເພິ່ນໃຫຍ່ເພິ່ນກໍຮູ້ຄືເກົ່າ. ຮູ້ກໍຢ່າ ເພາະວ່າເຮົາບອກວ່າພໍ່ບໍ່ມີແລ້ວຄືແລ້ວ. ໄປຫຼິ້ນຢູ່ກະລາງໄປນາງໄປ ຢູ່ກະລາງໄປ. ກໍເລີຍບໍ່ບອກລູກບັດນີ້. ແມ່ນ. ອໍ ພີ່ນ້ອງເອີຍເນາະ ທາງເອື້ອຍຊ້ອນລາວກະ ຄືວ່າທາງບ່າວສາລີກໍເຂົ້າມາຫຼາຍຮອບແລ້ວພີ່ນ້ອງເອີຍເນາະ. ຕອນນັ້ນກໍມີທັງຜູ້ຫຼັກຜູ້ໃຫຍ່ ທັງບ່າວແຊນເນາະ ຊື້ເຂົ້າຊື້ນ້ຳມາຊ່ອຍຊີ້ແຫຼະພີ່ນ້ອງເອີຍ. ມື້ນີ້ກໍທາງບ່າວຈິດພີ່ນ້ອງເນາະ ຊື້ເຂົ້າແລ້ວກໍຂະໜົມນົມເນີຍເນາະ ແນວຢູ່ແນວກິນຫັ້ນແຫຼະພີ່ນ້ອງເອີຍເນາະ. ຖືວ່າໄດ້ຮັບຂ່າວດີ. ເດີ ຄືປັດຈຸບັນນີ້ທາງເອື້ອຍເຮັດຫຍັງໃຊ້ຊີວິດແຕ່ລະມື້ນີ້? ກໍໄຖຫຍ້າແບບນີ້ແຫຼະ ຮັບຈ້າງ. ໄຖຫຍ້າຮັບຈ້າງ. ແມ່ນ ເອົາມາກິນກ່ອນແລ້ວເອົາມາຊື້ເຂົ້າເດ້. ມີແຕ່ໄຖແບບໃຊ້ໜີ້ຊື່ໆ. ໄຖໃຊ້ໜີ້. ເອົ້າ ຄືວ່າໄປຊິເອົາເງິນມາແລ້ວ? ເອົາເງິນເພິ່ນມາກິນເບິດແລ້ວ. ເອົາເງິນເພິ່ນມາກິນເບິດແລ້ວ. ແມ່ນ. ບັດນີ້ແຕ່ວ່າງານເຮົາທັນໄດ້ແລ້ວ. ແມ່ນ. ໂອ້ ມີແຕ່ໃຊ້ໜີ້ບັດນີ້ ໃຊ້ໜີ້ເພິ່ນແລ້ວ ແລ້ວກໍມີແບບເຮົາຢາກໄດ້ໃໝ່ ເຮົາກໍໄປຮັບຈ້າງມາໃໝ່. ຄືໄຖນີ້ຈັ່ງໃດນີ້ເອື້ອຍ? ກ້ານ 1,500. ຮະ? ກ້ານ 1,500 ກໍ 100 ກ້ານກໍ 150,000. ອໍ 100 ກ້ານກໍ 150,000 120,000? 150,000. 150,000. ໂອ້ ໂດຍໆ ພີ່ນ້ອງເອີຍ. ອັນນີ້ທາງເອື້ອຍກໍຊິເທເຂົ້າໄວ້ໃສ່ຄຸນຳບໍ່? ໃສ່ກະຖັງອັນນີ້ລະ. ເວລາຝົນຕົກມັນຈະບໍ່ປຽກ. ຮົ່ວບໍ່? ປຽກແຫຼະ ຢູ່ກໍລຳບາກ. ແຕ່ເມື່ອຄືນນີ້ມັນເປັນລົມ ເມື່ອຄືນນີ້ກໍຍັງບໍ່ໄດ້ນອນ ນັ່ງ ພາກັນນັ່ງ ມັນຄືຊິປີ້ນໄປເລີຍເດ້. ເມື່ອຄືນນີ້ລົມແຮງ. ຜູ້ໃດກໍນອນບໍ່ໄດ້ກໍແລ່ນຜູ້ໃດໄປຢູ່ນອນນຳແມ່ຜູ້ໃດກ່ອນ. ນອນນຳແມ່ ໄປລູກບໍ່ໄປໄດ໋. ລູກບໍ່ໄປບໍ່? ບໍ່ ລູກບໍ່ໄປ. ຈຳເປັນຢູ່ໃນນີ້ແຫຼະ. ເພາະວ່າຢູ່ກິນກັນມາກໍຫຼາຍປີເນາະ ກໍຍັງຄືເກົ່າ. ແມ່ນ. ເວົ້າຫຍັງກໍເໝືອນວ່າເມຍທີ່ຖືກຕ້ອງຕາມກົດໝາຍເນາະ. ແມ່ນ. ເປັນວ່າກໍຂໍອະນຸຍາດຄືເປັນຊູ້. ແມ່ນ. ດື້ລູກ. ຖືວ່າເຄີຍນອກເນື້ອຕຳໃຈຢູ່ບໍ່ເອື້ອຍ? ຫືມ? ເຄີຍນອກເນື້ອຕຳໃຈຢູ່ບໍ່ ທີ່ວ່າເຮົາກາຍເປັນຊູ້ເພິ່ນມາເປັນ 10 ປີ ແລ້ວບໍ່ມີຫຍັງເກີດຂຶ້ນ? ແບບໃດກໍ? ແບບເຄີຍຄິດເຄີຍທໍ້ເຄີຍຫຍັງຢູ່ບໍ່? ກໍເຄີຍຢູ່ ແບບຢາກໄດ້ຫຍັງກໍບໍ່ໄດ້ນຳໝູ່ ແບບນີ້ແຫຼະ ໃຫ້ຜົວສ້າງແບບປຸກໃໝ່ ຜົວກໍບໍ່ປຸກ ແບບນີ້ຫັ້ນນະ. ແບບເພິ່ນມາເນາະ ເພິ່ນທ່ຽວມາ ເອົ້າ ເພິ່ນກໍບໍ່ໄດ້ມານອນແບບເປັນຫຼັກເປັນແຫຼ່ງໃນນີ້ ເພິ່ນກໍແບບ ເພິ່ນມາຊຸມໃດ ເພິ່ນມາຊຸມມື້ນີ້ ມື້ແລງມາເພິ່ນກໍເມືອແບບນີ້. ບໍ່ໄດ້ ແບບມາເລີຍ ຢູ່ ເພິ່ນມາຊີ້ເນາະ ເພິ່ນ ແມ່ນ ແຕ່ວ່າເພິ່ນບໍ່ໄດ້ມາເລື້ອຍເນາະ ພີ່ນ້ອງເອີຍ. ບັດນີ້ ຖ້າວ່າບັດລູກຖາມຫາພໍ່ແລ້ວ ເຮົາຊິບອກຈັ່ງໃດຊະບັດ? ບອກວ່າພໍ່ເຂົາໄປຢູ່ນຳແມ່ເມຍເຂົາ ເມຍຫຍັງຕົວນັ້ນ ດື້ຫຼາຍ. ແຕ່ມັນເປັນໄປແລ້ວ ແລ້ວກໍຄືໄປຊີ້ແຫຼະ. ບັດນີ້ຄືເຮົາບໍ່ບອກໃນມື້ນີ້ ມື້ໜ້າລູກກໍຖາມອີກ ຖາມເລື້ອຍໆ ມັນຈຳເປັນຕ້ອງໄດ້ບອກບັດນີ້. ໄດ້ບອກກໍບອກວ່າພໍ່ເຮົາປະ ຄືຊິບອກຈັ່ງຊີ້ ພໍ່ຢ່າແລ້ວ. ບັດນີ້ເຮົາບໍ່ ຄືຊິບອກຕອນນີ້ກໍຄຶດເນາະ ຢ່າວ່າລູກໄຫ້ ເວລາໄຫ້ຄິດຫາພໍ່. ຜູ້ນ້ອຍຫາໄຫ້ ຜູ້ແມ່ຍິງ. ເພິ່ນເຄີຍໄຫ້ຢູ່ບໍ່ ໄຫ້ຫາພໍ່? ຢາກເມືອຫາພໍ່ຢູ່. ເປັນໄດຊະບັດນີ້ ຄວາມລັບມັນຊິປິດບັງໄດ້ດົນຢູ່ບໍ່ບັດນີ້? ມັນກໍຢ່າ ຄ່ອຍໆໄປ ເປັນໄປແຫຼະ. ແລ້ວເຂົາຫາໃຫຍ່ ເຂົາຊິລືມເອງ ເຂົາໄປແບບຊີ້. ພີ່ນ້ອງເອີຍເນາະ ຕາມຄວາມຮູ້ສຶກທາງເອື້ອຍລາວ ເພາະວ່າເຮົາກໍບໍ່ໄດ້ມາດົນເຕີບ ພີ່ນ້ອງເອີຍເນາະ ຈັກວ່າຮອດຈັກປີເນາະ ຮອດບໍ່? ຈັກ ດົນເຕີບເດ້ເນາະ. ຮອດແລ້ວບໍ່ປີ? ກໍບໍ່ຮອດປີ ກໍປະມານ 7-8 ເດືອນນີ້ແຫຼະເນາະ ຮອດບໍ່? ບໍ່ຮອດເນາະ ຈຳບໍ່ໄດ້ ດົນເຕີບເດ້ພີ່ນ້ອງນະ. ທາງບ່າວສາລີກໍເຄີຍເຂົ້າມາຕອນນັ້ນ ແຕ່ຂ່າວຝົນຕົກລິນໄປ. ແມ່ນ ຕອນນັ້ນກໍເຂົ້າມາຄືກັນ ມັນກໍຈະ ທາງບ່າວແສນ ພີ່ນ້ອງນະ ທາງຜູ້ຫຼັກຜູ້ໃຫຍ່ທາງບ່າວແສນຕອນນັ້ນ ຖືວ່າມາມື້ນີ້ກໍ ໂອ້ ເນາະ ດີໃຈນຳ. ແຕ່ບ່າວແສນມາວານນີ້ ມາວານ ມາມື້ວັນຫຍັງເນາະ ແຕ່ກໍຍັງບໍ່ຈື່ລາວເດ້ຫະ. ຈື່ຢູ່ບໍ່ນ້ອງນີ້ ຈື່ຢູ່ບໍ່? ຈື່ແດ່ກໍຄືບໍ່ແນ່ ຈື່ແດ່ກໍຄືບໍ່ແນ່ ແບບມັນເຫິງແລ້ວ ມັນບໍ່ໄດ້ມາເນາະ ຂະໜາດແຕ່ນ້ອງຍັງບໍ່ໄດ້ຈື່ຊື່ເອື້ອຍລາວ ພີ່ນ້ອງເອີຍ ລືມແລ້ວ. ມັນກໍບໍ່ໄດ້ເຈີກັນດົນເຕີບ ພີ່ນ້ອງເອີຍເນາະ. ແບບບໍ່ຄ່ອຍຈື່. ບັດນີ້ກໍຄືນີ້ແຫຼະເນາະ ໃນວຽກການດຳໄຮ່ດຳນາໄດ້ຈ້ະເອື້ອຍ ແລ້ວແລ້ວບໍ່? ກໍຍັງບໍ່ໄດ້ແລ້ວ ກໍພວກນີ້ກໍດຳ. ແບບສ່ວນຫຼາຍກໍແບບວ່ານີ້ນະ ເອົາຂອງເຂົາມາກິນແລ້ວກໍມີແຕ່ແບບຂ້ຽວເຮັດໃຫ້ເຂົາເຈົ້າແລ້ວ ໃຫ້ມັນແລ້ວໃຫ້ເຂົາເຈົ້າແບບນີ້ນະ. ເຂົາເຈົ້າກໍຈະແບບຄຸມໃຫ້ແລ້ວໄວໆໃຫ້ເຂົາເຈົ້າເດ້. ກໍຈຳເປັນແບບວ່າເຮັດໃຫ້ເຂົາເຈົ້າມາແລ້ວ ແບບນີ້. ເອົາຖາມເບິ່ງ ເອົາຖາມ ບັດນີ້ຊິ ທາງບ່າວສາລີຊິຖາມເຫດຜົນທີ່ວ່າເອື້ອຍປະກັບຜົວ ພີ່ນ້ອງເອີຍເນາະ. ຫຼັກໆກໍຄືເພິ່ນບໍ່ກຸ້ມບໍ່ຫຸ້ມເນາະ. ແມ່ນ. ລອງເລົ່າເບິ່ງດູ ເຫດການເປັນຫຍັງຄືອົດທົນມາຕັ້ງຫຼາຍປີ ແຕ່ວ່າຮອດປັດຈຸບັນນີ້ຈັ່ງໄດ້ຕັດສິນໃຈເລີກລາ. ຫາເງິນຫາຄຳເພິ່ນກໍບໍ່ຄ່ອຍເອົາໃຫ້ ຄັນໃຫ້ຢູ່ກໍເດືອນລະແສນສອງແສນ ມັນກໍບໍ່ກຸ້ມກິນ. ບັດລູກໂຕເດ້ ບັດນີ້ເຂົ້າຕົ້ມເຂົ້າໜົມ ບັດຊື້ໃຫ້ກິນແລ້ວ ບັດເຂົ້າ ບັດຊື້ເຂົ້າລະແສນ ມັນຊິພໍກິນ? ເຂົ້າລະແສນກໍມີຢູ່ປະມານ 10 ໂລບໍ? ໝ່ອງນັ້ນແຫຼະ ມັນກໍບໍ່ກຸ້ມກິນ. ໂດຍ ຖືວ່າຄຶດດົນເຕີບບໍ່ເອື້ອຍ ທີ່ວ່າຕັດສິນໃຈເລີກກັບຜົວ? ກໍຄຶດ ກໍຄຶດແບບວ່າພະຍາຍາມໃຫ້ລູກໃຫຍ່ ວ່າງ່າຍຊະ. ອົດນະເນາະ ອົດ ແມ່ນ ອົດສູ້ແມ່ນບໍ່? ແມ່ນ ໃຫ້ລູກໃຫຍ່ ລູກໃຫຍ່ແລ້ວກໍຈຶ່ງຖອຍອອກແບບນີ້. ເພາະວ່າທີ່ຜ່ານມາເພິ່ນກໍບໍ່ໄດ້ມາແມ່ນບໍ່? ແມ່ນ. ຄືວ່າລະ ເຮົາກໍເວົ້າງ່າຍກໍເຮົາບໍ່ໄດ້ຖືກຕ້ອງຕາມກົດໝາຍເນາະ. ແມ່ນ. ກໍຄືຈັ່ງທີ່ເຫັນເພິ່ນ ສ່ວນຫຼາຍເພິ່ນກໍຢູ່ໃນຄອບຄົວເພິ່ນ ພີ່ນ້ອງເອີຍ. ກໍຊິເວົ້າແລ້ວກໍໄດ້ ແຕ່ວ່າແຫຼະ ຄືວ່າແຫຼະ ພີ່ນ້ອງເອີຍ. ຖືວ່າຮອດເດືອນບໍ່ເອື້ອຍ? ຕັດສິນໃຈຮອດເດືອນບໍ່? ແມ່ນ. ຖືວ່າຮອດເດືອນບໍ່ຕັດສິນໃຈ? ກະກວ່າເດືອນ. ກວ່າບໍ່? ແຕ່ເຈົ້າມາສຳພາດບໍ່? ມັນກໍກວ່າ. ຖືວ່າຕັດສິນໃຈຄັ້ງຍິ່ງໃຫຍ່ເນາະ. ແມ່ນ. ຖືວ່າໄດ້ ຖືວ່າເດັດຂາດ. ແມ່ນ. ບັດນີ້ຖ້າວ່າມີກໍລະນີທີ່ວ່າມີຜູ້ບ່າວໃນບົງໃນບ້ານເພິ່ນມາຈົງມາຈີບນີ້ຊະ ແຖວບ້ານແຖວນີ້? ບໍ່ມີ ແຖວບ້ານບໍ່ມີ. ກໍຍັງຊິເອົາຢູ່ບໍ່? ຍັງຊິເປີດໃຈ ຫຼືວ່າປິດຕາຍເລີຍ ຈິດໃຈຕອນນີ້ຊ່ວງນີ້? ກໍຖ້າວ່າ ກໍເວົ້າຍັງບໍ່ແນ່ນອນ ຖ້າວ່າມີຜູ້ມັກຮັກກໍເອົາ ເອົາມາລ້ຽງລູກຊ່ອຍໃຫ້ໃຫຍ່ ກໍເອົາຢູ່. ແຕ່ວ່າເຮົາກໍຊິເບິ່ງຄັກໆເນາະ. ແມ່ນ. ວ່າຊິກຸ້ມຊິຫຸ້ມລູກເຕົ້າເຮົາບໍ່ເນາະ ຊິຮັກແພງລູກເຕົ້າເຮົາບໍ່ເນາະ. ແມ່ນ. ອໍ ກໍເຂົ້າໃຈຄວາມຮູ້ສຶກທາງເອື້ອຍລາວ ພີ່ນ້ອງເອີຍເນາະ ເພາະວ່າການທີ່ວ່າ ຫຼັກໆນີ້ຄືເວລາລູກຖາມພີ່ນ້ອງເອີຍເນາະ ແຕ່ວ່າລູກຖາມນີ້ ເຮົາຊິຕົວະເພິ່ນໄປໄດ້ຕະຫຼອດນີ້ບໍ່ໄດ້ເນາະ ເພາະວ່າຈັກມື້ເພິ່ນກໍຕ້ອງຮູ້ເນາະເອື້ອຍເນາະ. ແມ່ນ. ແຕ່ວ່າກໍຄືວ່າແລ້ວ ທາງເອື້ອຍລາວກໍວ່າຊິໃຫ້ລູກໃຫຍ່ກ່ອນ. ຕົກແລ້ວເດ້ລູກ. ພີ່ນ້ອງເອີຍເນາະ ດີເຮົາສະດີກໍຈັກຊິຖາມຈັ່ງໃດ. ຕົກໄດ້ ຢ່າມາລູກ ຢ່າມາ. ໃຫ້ຂຶ້ນມາບໍ່ອີ່ລະ? ໃຫ້ຂຶ້ນກໍນັ່ງເໝາະແມະຢູ່ເດີ ດື້ເດີ ຫຼືວ່າເອົາເມືອລ້ຽງນຳໃດ ວ່າໃຫ້ມືລູກສາວຊ້ຳ. ເມືອບໍ່ ມາຢູ່ນຳ ເມືອບໍ່ ເມືອບໍ່ ຢູ່ນຳລາວບ່າວ ເມືອບໍ່ ເມືອບໍ່ ເມືອບໍ່? ເອົາ ເມືອຄືບໍ່ຜູ້ໃດ? ບໍ່ຄິດຮອດແມ່ບໍ່ເນາະ? ພີ່ນ້ອງເອີຍເນາະ ມີແຕ່ໃຫ້ທາງເອື້ອຍລາວສູ້ໆ ພີ່ນ້ອງເອີຍເນາະ ເພາະວ່ານີ້ແຫຼະເນາະ ອົດສູ້ເອົາ ພຸ້ນແຫຼະ ທັງລູກລາວໃຫຍ່ພຸ້ນແຫຼະເນາະ ກໍຊິໄດ້ບອກລາວ ພີ່ນ້ອງເອີຍ ທາງເອື້ອຍສອນ ຄືເຮືອນແຕ່ງຢູ່ຄົວກິນນີ້ແມ່ນຢູ່ພຸ້ນບໍ່? ແມ່ນ ກິນ ນີ້ ຈຸພື້ນຈຸພາຢູ່ນີ້ເລີຍ ຈຸພື້ນຢູ່ນີ້ ນ້ຳໃຫ້ໄປພື້ນນີ້ ບໍ່ນອນກໍນອນນີ້. ຍັງນອນຢູ່ນີ້ຄືເກົ່າ? ນອນຄືເກົ່າ. ຊິໄປນອນໃສ ກໍນອນຢູ່ນີ້ແຫຼະ ລູກ ເນາະ. ໂດຍ ພີ່ນ້ອງເອີຍ ຢູ່ໄປນີ້ແຫຼະ ຖືວ່າສູ້ຊົນຢູ່ນີ້ ພີ່ນ້ອງ ທາງເອື້ອຍລາວກໍໄດ້ເນາະ ຄືວ່າແຫຼະ ເຮົາກໍບໍ່ມີໝ່ອງພັກໝ່ອງເຊົາເນາະ. ແມ່ນ. ຖ້າຊິວ່າເຮັດເຮືອນໃໝ່ກໍບໍ່ມີເງິນຄຳກຳແກ້ວ ມີແຕ່ຂອງຊື້ເບິດໄດ໋. ເອົາ ພີ່ນ້ອງເອີຍ ແຕ່ວ່າເລື່ອງລາວຂອງຄອບຄົວຂອງທາງເອື້ອຍລາວ ເຮົາກະສຳພາດເນາະ FC ເພິ່ນກະຄືຊິຮູ້ແລ້ວລະ ພີ່ນ້ອງເນາະ ເພາະວ່າໃນຊ່ອງຂອງບ່າວແຊນເນາະ ແລ້ວກໍບ່າວຈິດ ບ່າວແຊນ ບ່າວສາລີກໍຫາກະເຂົ້າມາມື້ນີ້ເນາະ ຖືວ່າໃນຮອບຫຼາຍປີ ຖືວ່າອັນຫຼາຍເດືອນກໍວ່າແມ່ນ ພີ່ນ້ອງ ບໍ່ຫຼາຍປີ ຫຼາຍເດືອນເນາະ ຈົນລືມ. ມັດສານ ໄພຫຍ້າຂາຍ ຄືໃນອັນໄພຫຍ້ານີ້ເຮົາຮັບເຂົາເຈົ້າມາບໍ່? ທີແລກນີ້ເນາະ ລູກກະຫຼິ້ນເມາະໆແມະໆ ທີ່ເພິ່ນກະບໍ່ຮູ້ວ່າມີພໍ່ ເພິ່ນເຄີຍຖາມຢູ່ບໍ່ເອື້ອຍ ແຕ່ລະມື້ ແຕ່ລະມື້ຊີ້? ເຄີຍ. ຮະ? ເພິ່ນຖາມຢູ່ບໍ່? ພີ່ນ້ອງເອີຍ ເພິ່ນຖາມ ແຕ່ວ່າເຮັດຈັ່ງໃດເນາະ? ການທີ່ວ່ານີ້ແຫຼະ ເຮົາຊິປິດບັງໄປຕະຫຼອດນີ້ກໍຄືວ່າແຫຼະພີ່ນ້ອງເອີຍ ຕື່ນເຊົ້າມາແລ້ວເດັກນ້ອຍເພິ່ນຕ້ອງຖາມ ໄປພໍ່ມາບໍ່ນີ້ ແຕ່ລະມື້ເນາະ. ບັດເຮົາຊິຕອບເພິ່ນວ່າຈັ່ງໃດບາດ? ອອກບໍ່ໄດ້ແລ້ວອີ່ຫຼ້າ ອອກມາເດີ ຢ່າດື້ເດີ. ພີ່ນ້ອງເອີຍເນາະ ນີ້ກະລາວຖືວ່າຕັດສິນໃຈເດັດຂາດ ອອກມາຕິງດິງ. ທີແລກນີ້ເພິ່ນກໍຕອບຖາມແມ່ ອ້ອມແມ່ໆ ທີແລກນີ້ ຈັກປີແລ້ວຜູ້ນີ້? 3 ປີ. 3 ປີ. ແມ່ນ. ລູກສາວຫຼ້າເພິ່ນເນາະ. ລະວັງແຕກເດີອີ່ຫຼ້າ ລະວັງເດີ ຄວາມດື້. ພີ່ນ້ອງເອີຍ ເຮົາມີແຕ່ໃຫ້ເອື້ອຍລາວເທໃສ່ຄຸໄວ້ພີ່ນ້ອງເອີຍ ຢ້ານວ່າໄກ່ກາຂຶ້ນມາ ຄືວ່າໃນເຮືອນຢູ່ນີ້ກໍມັນບໍ່ມີໝ່ອງປິດເນາະ. ໄກ່ກາຂຶ້ນມາກິນເຂົ້າກິນນ້ຳ ກິນຫຍັງແດ່ພີ່ນ້ອງ ໃນຢູ່ເຂົາກິນເນາະ. ເຮົາມີແຕ່ສູ້ໆ ນະ ຕັ້ງອົກຕັ້ງໃຈເຮັດວຽກເຮັດງານນີ້ແຫຼະເນາະ. ບັດນີ້ກະເປັນທັງພໍ່ແລ້ວກະແມ່ຄືແຕ່ເກົ່າແຫຼະເນາະ. ວ່າມີກະຊ່ຳບໍ່ມີນີ້ແຫຼະ ເຮົາກະຄືຈັ່ງທີ່ຜ່ານມາຫັ້ນແຫຼະ ລາວກະໄດ້ ວ່າປັດຈຸບັນນີ້ກະແຕ່ໃດມາກະທາງເອື້ອຍລາວກະລ້ຽງດູຊ່ຳບໍ່ມີພໍ່ຢູ່ແລ້ວເນາະ. ເປັນຫຍັງເອີຍ ເຕົ່າເອີຍເຕົ່າ. ຮ້ອງເພງເຕົ່າແລ້ວບັດນີ້. ເຕົ່າ. ນີ້ແຫຼະພີ່ນ້ອງເອີຍ. ແມ່ ເຈົ້າ ເອົາຂີ່ລົດ. ເຕົ່າ. ແຕ່ຈັ່ງຊັ້ນແຫຼະເອື້ອຍເນາະ ທາງບ່າວສາລີກໍຊິໄດ້ກັບກ່ອນບາດນີ້ ປະນະກັນໃນຊິເຂົ້າມາຫາໃໝ່ເດີ ຈັ່ງໃດກໍຕັ້ງອົກຕັ້ງໃຈສູ້ໆ ນີ້ແຫຼະ ສູ້ໄປນີ້ແຫຼະເອື້ອຍ ຫາເຊົ້າກິນຄ່ຳນີ້ ຫຼັກໆກໍຄືນີ້ແຫຼະ ນີ້ ທາງນ້ອງໆເພິ່ນນີ້ແຫຼະ ພີ່ນ້ອງເອີຍ ທາງເອື້ອຍລາວກໍໄດ້ ນີ້ແຫຼະ ເພາະວ່າເຫັນລູກມາມ່ອງແມ່ງຢູ່ເນາະ ເຮັດໄດ້ຊະ ເຂົ້າໃຈຄວາມຮູ້ສຶກທາງເອື້ອຍລາວຢູ່ ພີ່ນ້ອງເອີຍເນາະ ໃນເລື່ອງທີ່ຂາດເສົາຫຼັກກໍວ່າໄດ້ ພີ່ນ້ອງເນາະ ເພາະວ່າຄືເປັນ ເວົ້າງ່າຍກໍເປັນຊູ້ທີ່ວ່າທົນມາຫຼາຍປີ ຖືວ່ານອກກົດໝາຍເນາະ ເອົາຊັ້ນເດີ ເດີ ກັບກ່ອນເນາະ ມີແຕ່ຊ່ຳນີ້ແຫຼະ ພີ່ນ້ອງເອີຍ ກະເອົາ ບ່າວກັບກ່ອນເດີ ລູກຫຼ້າເດີ ໂດຍ ຢ່າດື້ເດີ ຢ່າດື້ ໂດຍ ເວົ້າມາຫາອີກເດ້ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະເນາະ ຊິກັບກ່ອນເນາະ ສະບາຍດີເດີ ຕັ້ງອົກຕັ້ງໃຈເນາະ ລ້ຽງລູກລ້ຽງເຕົ້າກະນີ້ແຫຼະ ສູ້ໆໄປ ມີແຕ່ວ່າພາວະນາໃຫ້ທາງເອື້ອຍລາວຫຼຸດພົ້ນທຸກຍາກ ທາງບ່າວສາລີກໍຢາກຊ່ອຍຢູ່ ພີ່ນ້ອງເນາະ ແຕ່ວ່າບ່າວສາລີກໍບໍ່ມີທຶນຄຳກຳແກ້ວພໍຊິຊ່ອຍເນາະ ທາງເອື້ອຍລາວໄດ້ຄືກັນ ພີ່ນ້ອງເອີຍເນາະ ອັນນັ້ນມາເຂົ້າບໍ່ເອື້ອຍນະ ມາແລ້ວບໍ່ນະ? ບໍ່ ເຂົ້າຍັງໆເທົ່ານັ້ນບໍ່? ແມ່ນ ອໍ ເຂົ້າເຄາະເບິດເຄາະເທົ່ານີ້ ພີ່ນ້ອງ ຖ້າວ່າບໍ່ມີນະແມ່ນຊື້ເອົາໄດ້ບັດນີ້ເນາະ ໂຕ ພີ່ນ້ອງເອີຍ ໄປໆ ລົງເບິ່ງກ່ອນ ທາງບໍ່ຈິດກໍມາ ພີ່ນ້ອງເອີຍ ມານຳກັນເນາະ ນີ້ແຫຼະ ເປັນສານເປັນຂອງທາງເອື້ອຍລາວ ປິດກ່ອນ ເອົ້າ ສະບາຍດີ ສະບາຍດີເດີ ສະບາຍດີ ຕິດຕາມເດີ ເອົາແລ້ວ ຍັງນີ້ຜູ້ຕິດຕາມເລີຍ ເອົ້າ ປ່ຽນໃໝ່ບໍ່? ບໍ່ຈິດແຟນເພຈເດີ ສະບາຍດີເດີ ທາງບໍ່ເສຍເນາະ ທາງບຸນ ພີ່ນ້ອງເອີຍ ຝາກຊ່ອງເຈົ້າເດ້ ບໍ່ແສນ ຝາກແມ. ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ຝາກຊ່ອງບ່າວແສນບ້ານເຮົາ ຕັ້ງເພຈເດ້ນີ້ ບຸນເດີ ເພຈເດີ ເພຈພີ່ນ້ອງ ເພຈບໍ່? ຕັ້ງເພຈ ໂອ້ ຄືຮິດກັນເລື່ອງເພຈເດີບັດນີ້ເນາະ ໂອ້ ກໍປ່ຽນແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າອີ່ຫຍັງມັນກໍບໍ່ຄ່ອຍແນ່ນອນຊຸມື້ນີ້ ເນາະ ເຮົາຕ້ອງເຮັດຫຼາຍຊ່ອງທາງເນາະ ແນວໃດມັນຊິໄດ້ເງິນທຳມັນໂລດ ແມ່ນແຫຼະ ມັນບໍ່ແນ່ບໍ່ນອນເນາະ ມັນບໍ່ແນ່ນອນເນາະ ແນວໃດເພິ່ນເຮັດໃຫ້ມາເດ້ ແຮງຊຸມື້ນີ້ແຮງເຫັນຢູທູບຊ່ອງປິວຫຼາຍຊ່ອງເນາະ ຂ້ອຍຄິດຮອດເດ້ ເພຈກໍຕັ້ງໄວ້ຫຼາຍໆຊ່ອງ ເພື່ອວ່າໂຕນີ້ປິວ ໂຕໜຶ່ງກໍປິວຄືກັນເດ້ ເຂົາເຈົ້າ ເຂົາເຈົ້າອັນ ປິດການສ້າງລາຍໄດ້ນະ ແບບວ່າເຮັດຜິດກົດເຂົາເຈົ້າ ແລ້ວກໍປິດກັ້ນ ມັນເລື້ອຍເນາະ ແມ່ນ ເຮົາເຮັດຜິດກົດເຂົາເຈົ້າ ແລ້ວກໍຄືກັນ ອີ່ຫຍັງກໍໄດ້ ມີແຕ່ລະມັດລະວັງນີ້ແຫຼະ ບໍ່ປະໝາດອີ່ຫຍັງກໍ ກໍລອງເບິ່ງ ໃນເລື່ອງເພຈເນາະ ເຮັດໄປນີ້ແຫຼະ ເຮັດໄດ້ພໍໄດ້ເງິນຊື້ ກະຕົ້ມຂະໜົມເນາະ ພໍໄດ້ຄ່ານ້ຳມັນ ພໍໄດ້ 10 ບາດ 20 ບາດ ກໍວ່າກັນໄປ ເມືອກໍຢ່າລືມເດີ ອັບຄລິບລົງເລື້ອຍໆ ແລ້ວຈຶ່ງພາດເດ້ ຕັ້ງໃຫ້ຂ້ອຍເລີຍກໍຕິ ເຮັດໃຫ້ຂ້ອຍເດີ ເຮັດໃຫ້ຂ້ອຍເດີ ເຮັດເປັນນະເດີ ໃໝ່ໄດ້ສະຫຼອງໄດ້ເນາະ ສະຫຼອງໃໝ່ນີ້ ສະຫຼອງເພຈໃໝ່ບໍ່? ເພຈໃໝ່ ເພຈໃໝ່ ຕັ້ງເພຈໃໝ່ອີກ ເພຈໃໝ່ບໍ່? ໄປຊະເນາະ ມີແຕ່ຈັ່ງໃດກໍເຮົາກັບບໍ່ບັດນີ້? ໄປ ພີ່ນ້ອງເອີຍເນາະ ກໍຊິໄດ້ກັບກ່ອນບັດນີ້ ພີ່ນ້ອງເອີຍເນາະ ສານາແປງທາງເອື້ອຍລາວກໍປະມານນີ້ເດີ ພີ່ນ້ອງເດີເນາະ ວ່າຈັ່ງໃດກໍຂໍໂທດຂໍອະໄພນຳ ພີ່ນ້ອງເນາະ ຄຳເວົ້າຄຳຈາໃດທາງບໍ່ສະດີເນາະ ບໍ່ປະມວນນອນຫູເນາະ ຂໍໂທດຂໍອະໄພນຳ ພີ່ນ້ອງເນາະ ລຳລາພາຈາກໄປກ່ອນແລ້ວເນາະ ກໍດີກໍຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກທ່ານທຸກຄົນເນາະ ທີ່ຊົດຊ່ອຍທາງເອື້ອຍລະ ເອື້ອຍຊ້ອນ ພີ່ນ້ອງເອີຍເນາະ ຂໍໃຫ້ຜູ້ໃຫຍ່ຢູ່ດີມີແຮງ ເດີນທາງໄປໃສມາໃສກໍຂໍຕະຫຼອດປອດໄພເນາະ ອາຍຸໝັ້ນຂວັນຍືນ ຂວັນຍືນເນາະ ແລ້ວກໍທາງພໍ່ແມ່ພີ່ນ້ອງ FC ຄືກັນເດີພີ່ນ້ອງເດີເນາະ ຂອບຄຸນຫຼາຍໆ ພີ່ນ້ອງເອີຍເນາະ ສຳບາຍດີພີ່ນ້ອງເອີຍ.